ໝານຫຼືມີໝານ? ນີ້ ໝານໄດ້ກັບຂ້ອຍໄດ້ ຫຼັງແລກກະຖືກກະແຕນີ້. ນີ້ ເບິ່ງ ອັນນີ້ແລ້ວຈັ່ງເອົາໄປຢາມເບິ່ງອີກກ່ອນ ຫຼັງໜຶ່ງ ຄືດຽວນີ້ ໜຶ່ງ ສອງ ສາມ ສາມໂຕໝູ່ນີ້. ປານນີ້ກະກະແຕທີ່ຖືກກັບຂ້ອຍຕອນແລກນີ້ແຫຼະ ໜຶ່ງ ສອງ ກະແຕ. ອັນນີ້ກະຈອນໂຕໜຶ່ງ ນີ້ໜູແດງ ຖືກຮອດກາງເວັນ ໜູແດງກະ ອັນນີ້ໄດ້ສີ່ໂຕຖືກກັບນະ. ອັນນີ້ນົກຖືກຕັງ ອັນນີ້ເບິ່ງຊິນັບເບິ່ງວ່າມີຈັກໂຕ. ສະບາຍດີ ແລະ ສະຫວັດດີ FC ແລະ ຜູ້ທີ່ຕິດຕາມຮັບຊົມຊ່ອງຂອງບ່າວເພັດ. ນີ້ກະຕອນແລກເຮົາກະວ່າຊິອອກໄປຫາຢູ່ຫາກິນ ນີ້ກະຊິໄປຫາເລາະຕາມກົກກະບົກນັ້ນລະ ແລ້ວກະຊິໄປຢາມຕັງ. ຕັງກະແຕ່ມື້ເຊົ້ານີ້ ມື້ເຊົ້ານີ້ກະເຮົາກະຢາມໄປແລ້ວ ແຕ່ເຮົາຊິໄປຢາມຕອນຄ່ຳອີກ. ໄປຕິດຕາມໄປເບິ່ງນຳກັນເລີຍນະ. ທ້ອງຟ້າກະຕ່າງຈາກມື້ເຊົ້ານີ້ຫຼາຍນະ. ໄປຫາລັດແລງກະ ເຮົາກະຊິໄປນຳທີມງານມື້ນີ້ນະ ໄປສາມຄົນ ເພາະວ່າຕອນໄປຢາມຕັງນະ ທາງທີມງານເຮົາກະຢາກໄປເບິ່ງນະ ຂ້ອຍກະເລີຍໄປປ່ຽນເຫຍື່ອກັບນຳສູ່ເພິ່ນກ່ອນ. ໄປ ກະໄປເບິ່ງນຳກັນເລີຍ. ກ່ອນຈະໄປຢາມຕັງກະ ທາງທີມງານເຮົາກະຊິໄປປ່ຽນເຫຍື່ອກັບກ່ອນ. ຊຸມເພິ່ນເວົ້າເອົາມາກະດຸເສີນະ ມັນລ່ອນໝົດແລ້ວ ໜູກະມີຖືກ ມັນຫຼຸດອອກນະ ມັນກິນແຕ່ເຫຍື່ອ ແຕ່ຂ້ອຍເສີກະທຳມະດາຢູ່. ໄປເບິ່ງນຳກັນເລີຍ. ມາຮອດນີ້ກະທາງທີມງານກະເຮົາປ່ຽນເຫຍື່ອກັບນະ ບ່ອນທີ່ເພິ່ນເສີກະເພິ່ນຫັກຟົດໄມ້ໄວ້ນະ ນີ້ ຢ່າຫຼົງ ຢ່າຫຼົງກັບ. ດຽວຖ້າເບິ່ງ ບາງທີຖືກກະມີໄດ໋. ຕົ້ນໄມ້ສີນະ ອັນນີ້ນະ ມັນມີຂີ້ສີ ອັນນີ້ນະ ຂີ້ສີໂຕເຂົາຢາເຫີນະ ເຫີໂສງ ມີຖືກ ໄປ. ມາຮອດນີ້ບ່າວຫອຍເຮົາປ່ຽນເຫຍື່ອກັບບາດນີ້ ກັບກະເສີສະຫຼັບດຽວ. ກັບກະເສີຢູ່ເທິງຫອນໃນເພິ່ນເສີເດ້ ມີຖືກຊ້ຳ ອັນນີ້ກະປ່ຽນເຫຍື່ອຊື່ໆ. ທາງໝ່ອງນີ້ກະເປັນຄອຍລົງໄດ໋ນີ້ ຄອຍລົງເລື້ອຍໆ ທາງພຸ້ນນະ ມັນມີສາຍຮອງ ມີນ້ຳອີກທາງພຸ້ນນະ. ທາງທີມງານກະພາດຽວເຮົາປ່ຽນເຫຍື່ອກັບ ແຕ່ກັບທີ່ຂ້ອຍເສີກະຢູ່ພຸ້ນ ຢູ່ທາງຕຸຍພຸ້ນ ທີ່ຄົນມີມັກເສີປະເລີ ຂ້ອຍເສີກັບກະ ແຖວນີ້ນະ ມັນເປັນທາງລົດໄຖ ຄົນເສີດຸ ກະມີສຸຖືກປະເລີເນາະ ສ່ວນຫຼາຍ. ທາງທີມງານເຮົາປ່ຽນເຫຍື່ອກັບນະ ກັບກະເພິ່ນເສີແຕ່ລະຫຼັງນີ້ກະເສີຢູ່ເທິງຫອນທັງໝົດເດ້. ແຕ່ກັບທີ່ຂ້ອຍເສີນີ້ກະສ່ວນຫຼາຍຂ້ອຍກະຊິເສີຢູ່ເຕີຫອນ ເສີຢູ່ຂີ້ດິນຂ້ອຍນະ. ຕອນແລກນີ້ກະເຮົາກະຊິໄປຫາຢາມເລີຍ ຄັນມີຄຳກະໄປຢາມຕັງ ແລ້ວກະຢາມກັບຫາລັດແລງ ກະພາທີມງານໄປປ່ຽນເຫຍື່ອກັບກ່ອນ. ທາງທີມງານກະເຍາະໄປເບິ່ງຕັງຕິດນົກແດ່ນະ ກະຖ້າລຸ້ນໄປເບິ່ງນຳດຽວວ່າຊິຖືກຫຼືບໍ່ຖືກ. ມາຮອດນີ້ກະທາງບ່າວທົນກະເຮົາປ່ຽນເຫຍື່ອກັບອີກແລ້ວນະ. ທາງທີມງານກະໄດ້ເສີກັບແລ້ວແລ້ວນະ. ດຽວບັດນີ້ກະຊິໄດ້ເລາະໄປເສີທາງບ່ອນຂ້ອຍເສີກັບໄວ້ ແລ້ວກະຕິດຕັງໄວ້. ໄປຕິດຕາມໄປເບິ່ງນຳກັນວ່າຊິໝານຫຼືມີໝານກະ. ເຮົາຍ່າງມາເຫິງເຕີບກະໄດ້ມາຮອດບ່ອນທີ່ຂ້ອຍເສີກັບແລ້ວນະ. ດຽວຊິເຮົາໄປຢາມເບິ່ງກັບກ່ອນ. ທາງທີມງານກະບໍ່ຖືກຈັກໂຕ. ດຽວມາເບິ່ງກັບຂ້ອຍວ່າຊິຖືກຫຼືບໍ່ຖືກ. ຢາມຕອນແລງ ອັນນີ້ນະ ມີແມ່ນຕອນເຊົ້ານະ. ໄປເບິ່ງ ກັບກະເຊີຢູ່ຂີ້ດິນຫັ້ນລະ. ເບິ່ງຫຼັງນີ້ກ່ອນ ກັບກະເຊີເຄີໆດຽວນະ ສອງຫຼັງນີ້ນະ. ໝານຫຼືມີໝານ? ນີ້ ໝານໄດ້ກັບຂ້ອຍໄດ໋. ຫຼັງແລກກະຖືກກະແຕນີ້. ເບິ່ງ ອັນນີ້ແລ້ວຈັ່ງເອົາໄປຢາມເບິ່ງອີກກ່ອນ ຫຼັງໜຶ່ງ ເຄີໆດຽວນີ້. ຫຼັງນີ້ຢູ່ໄມ້ນີ້ ເຕີໄມ້ນີ້. ຫຼັງນີ້ກະຖືກອີກນີ້. ອັນນີ້ກະຈ້ອນ ອັນນີ້ ສອງຫຼັງແລກກະຖືກໝົດສອງນະ ເຮງດຽວກັນ. ບັດນີ້ຊິໄດ້ໄປຫາຢາມກັບ ເຫຼືອອີກເຈັດຫຼັງ ແລ້ວກະຊິໄດ້ໄປຢາມຕັງຕໍ່ອີກ. ໄປ. ຫຼັງນີ້ຢູ່ນີ້ນະ ໄປ ເຮົາໄປເບິ່ງກັນເລີຍ. ຢູ່ເຕີຫອນນີ້ ຢູ່ຂີ້ດິນຄືເກົ່າຫັ້ນລະ ກັບຂ້ອຍກະໄດ້. ຊິຖືກຫຼືບໍ່ຖືກກະຍັງບໍ່ຮູ້ຈັກນະ. ໄປ ລຸ້ນ ລຸ້ນທຸກຄົນ ລຸ້ນ ເຮົາໄປເບິ່ງພ້ອມກັນເລີຍ. ເອົ້າ ກາງເວັນກະຖືກຮອດໜູແດງ. ກັບກະຢາມໄປລະສາມຫຼັງ ກະຖືກສາມໂຕ. ໄປ ບັດນີ້ເຮົາກະໄປຢາມຫຼັງໃໝ່ກັນຕໍ່ອີກ ລຸ້ນໄປເບິ່ງນຳກັນເລີຍນະ. ນີ້ ເຮົາມານີ້ກະໄດ້ຮອດບ່ອນທີ່ຂ້ອຍເຊີກັບໄວ້ອີກແລ້ວນະ. ເບິ່ງ ເຮົາໄປລຸ້ນເບິ່ງນຳກັນເລີຍນະ. ເຊີໄວ້ຢູ່ຂີ້ດິນຫັ້ນແຫຼະ. ມື້ເຊົ້ານີ້ກະມັນເອົາເຫຍື່ອໄປໂຕນີ້ນະ ມີຖືກມື້ເຊົ້ານີ້. ຕອນແລກນີ້ກະມີຖືກຄືເກົ່າ. ຖ້າເບິ່ງມື້ອື່ນພຸ້ນລະໂຕນີ້. ເລີ່ມຈະຄ່ຳແລ້ວນະ ຕາເວັນກະກຳລັງຈະຕົກດິນ. ຕັງກະທັນໄດ້ຮອດຊ້ຳ ຢາມກັບໄປກ່ອນ. ຕໍ່ໜ້ານີ້ກະຊິເປັນກັບຫຼັງທີຫ້ານະ. ໄປ ເຮົາໄປເບິ່ງນຳກັນເລີຍ ຊິຖືກຫຼືບໍ່ຖືກກະຍັງບໍ່ຈັກນະ. ໄປ ເຮົາເບິ່ງກັນເລີຍນະ ຊິໝານຫຼືຊິພາດ ຫຼັງນີ້ ຫຼັງທີຫ້າ. ຢາມກັບຕອນແລງ ນີ້ແມ່ນຕອນເຊົ້າ. ອຶກຈັກຫາຕໍ່ ບໍ່ຖືກໂຕນີ້. ໄປ ກະໄດ້ຢາມໄປແລ້ວ ແລ້ວກະຊິໄດ້ໄປຢາມຫຼັງໃໝ່ກັນຕໍ່ອີກ. ຊ່ວງນີ້ກະພໍດີລະແລງ ກະຊິຖ່າຍໃຫ້ເບິ່ງໄປເລື້ອຍໆນີ້ລະ. ກະມາຮອດຫຼັງນີ້ອີກນະ ກັບອີກຢູ່ໜ້ານີ້. ໄປ ເຮົາໄປເບິ່ງກັນເລີຍ. ໝ່ອງນີ້ກະຊິເປັນໄມ້ຄົນ ໄມ້ຫັກນະ ໄມ້ມັນເດາະ ໄມ້ເປີຍອັນນີ້. ຢ້ຽມເບິ່ງແຕ່ໄກໆພີ້ລະ. ຫຼຽວເຫັນແລ້ວກະມີຖືກຫຼັງນີ້. ໄປຢາມຫຼັງໃໝ່ກັນອີກ. ເອາະບ່ອນທີ່ກົກໄມ້ມັນມີຫຼາຍ ກົກໄມ້ມັນມີທຶບກະຍັງແຈ້ງຢູ່ ແຕ່ບ່ອນເລີທີ່ກົກໄມ້ມັນຫຼາຍ ມັນຕຶບກະມືດແລ້ວນະ. ກະມາຮອດກັບຫຼັງທີແປດແລ້ວນະ ດຽວຊິເຮົາຢາມກັນເລີຍໄປ. ຫຼັງທີເກົ້າກະຄ່ອຍໄດ້ຍ້າຍໄປເຊີແຄມບ່ອນພຸ້ນລະ. ເບິ່ງຫຼັງນີ້ ຫຼັງທີແປດ ຫຼັງສຸດທ້າຍ ກ່ອນຊິຮອດຕັງນະ. ນີ້ ຫຼັງນີ້ກະໄດ້ຖືກກະແຕນະ. ບັດນີ້ກະຊິໄດ້ປົດເອົາກະແຕ ຫຼັງຈາກທີ່ປົດເອົາກະແຕແລ້ວກະຊິໄປລຸ້ນເບິ່ງຕັງ ບັດນີ້ຊິຖືກຫຼືບໍ່ຖືກກະຕິດຕາມຮັບຊົມໄປເບິ່ງນຳກັນນີ້ແຫຼະ. ກະໄດ້ຍ່າງມາຮອດໂຮຍທີ່ເຮົາຕິດຕັ້ງໄວ້ແລ້ວນະ. ກະລຸ້ນໄປເບິ່ງນຳກັນວ່າຊິຖືກຫຼືບໍ່ຖືກນະ. ໝານຢູ່ບໍ່ເນາະ? ລົງເບິ່ງທາງເຕີກ່ອນນະ. ນີ້ ບ່ອນນີ້ກະຖືກໂຕໜຶ່ງນີ້. ເບິ່ງ ແລ້ວຈັ່ງເອົາ ລົງເບິ່ງທາງລຸ່ມພຸ້ນອີກກ່ອນ. ນີ້ກະຖືກຢູ່ ໜຶ່ງ ສອງ ສາມ ສາມໂຕໝ່ອງນີ້. ໄປ ລົງເບິ່ງລຸ່ມພຸ້ນອີກ. ຢູ່ລຸ່ມພີ້ນະ ມີຕັ້ງສອງດິວ. ກົ້ນນີ້ກະມັນມີລົງຊ້ຳໝ່ອງນີ້ ມີຖືກໂຕນີ້. ນົກກະຫາກະໄດ້ສີ່ໂຕນະ ຂຶ້ນໄປຢາມຢູ່ທາງເທິງພຸ້ນອີກບາດນີ້. ຢູ່ເທິງພຸ້ນກະມີອີກຢູ່. ອັນນີ້ນະ ສອງສາມດິວນະ ຂ້ອຍຍ້າຍຂຶ້ນເທິງໝົດລະ ຕັ້ງກະ. ມີໝ່ອງນີ້ອີກ ຢູ່ໝ່ອງນີ້ນະ ສີ່ດິວນະ. ຖືກອີກໂຕໜຶ່ງຢູ່ນີ້. ຈັກພີເລີເອັດຕະມັນນີ້ ເອາະຕະນຳລະ ມີຖືກໂຕນີ້. ດຽວລຸ້ນເບິ່ງນຳດຽວວ່າທາງເທິງມັນຊິຖືກຫຼືບໍ່ຖືກນະ. ກະເລີ່ມຈະມືດແລ້ວ. ມາຢູ່ບໍ່? ຕັ້ງຢູ່ທາງເທິງນີ້ກະຕົກນ້ຳໝົດລະ. ນີ້ຖືກຢູ່ໂຕໜຶ່ງ ສອງໂຕ ສາມໂຕ ສາມໂຕໝ່ອງນີ້. ໄປເບິ່ງອີກ ໝານຢູ່ບໍ່ແຖວນີ້? ສາມໂຕ ສີ່ໂຕນີ້ ຖືກຢູ່ໃນ ຫ້າ ຫົກ ເຈັດ ເຈັດໂຕ ແປດ ເກົ້າ 10 10 ໂຕນະ. ໂຕນັ້ນກະຍ່າງໄປຢູ່ນະ ມານະ ຜູ້ ໄລ່ຄຸບເອົາກ່ອນ ມັນຫຼຸດຕະຕ່າງເອາະນະ. ຫຼັງຈາກທີ່ປິດເອົານົກແລ້ວ ແລ້ວຕັ້ງກະເຊີໄວ້ໝ່ອງເກົ່ານີ້ລະ ເອົາໄວ້ມື້ເຊົ້າເຮົາຊິມາຢາມກັບ ແລ້ວກະຢາມຕັ້ງ ຫາລັດເຊົາຢານະ. ບາດນີ້ກະຊິໄດ້ເລາະເມືອເຊີບ່ອນລະ ຫາລະແລ່ງເລາະເມືອ ບ່ອນທີ່ເຮົາຢູ່ກະຍັງໄກຢູ່ກັບບ່ອນນະນະ. ຕາເວັນກະໄດ້ຕົກດິນແລ້ວນະ ກະເລີ່ມຊິມືດແລ້ວ. ຂ້ອຍກະຍ່າງກ່ອນທີມງານ ກະຊິໄດ້ຫາລະແລ່ງເລາະເມືອເລີຍນະ. ກະໄດ້ອອກມາຮອດດ່ານພະຈັນແລ້ວນະ. ໝ່ອງນີ້ນີ້ມັນໂລ່ງ ກະຍັງມີມືດປະເລີ. ໄປ ບາດນີ້ເຮົາກະຊິໄດ້ໄປຢາມກັບຫຼັງສຸດທ້າຍ ຫຼັງທີເກົ້ານະ ເຊີໄວ້ຢູ່ບ່ອນກົກກະບົກນັ້ນລະ. ເຮົາມາໃນພີ້ລະກະໄດ້ເປີດໂຄມເຮົາມາໂລດໄດ໋. ມັນເລີ່ມມືດແລ້ວຢູ່ໃນພີ້ນະ ແຕ່ຢູ່ນອກກະອາດຈະແຈ້ງແດ່. ກັບກະຢູ່ແຖວໆນີ້ລະ. ໄປເບິ່ງກັນ ຈັກຊິຖືກຫຼືບໍ່ຖືກ. ເຊີກັບຢູ່ແຄມກົກກະບົກອັນນີ້ນະ. ມີມານຊ້ຳຫຼັງນີ້. ຈົບ ບາດນີ້ກັບເຮົາກະໄດ້. ບາດນີ້ກະຊິໄດ້ເຮົາບ່ອນລະ ເຮົາຫາເຮັດຢູ່ເຮັດກິນ ກິນເຂົ້າ. ບ່ອນຢູ່ບ່ອນເຊົາກະມືດແລ້ວນະ. ຂ້ອຍໄປຢາມກັບ ແຕ່ບ່າວທົນເພິ່ນເຮົາມາເມື່ອກີ້ນີ້. ນີ້ກະກະແຕທີ່ຖືກກັບຂ້ອຍຕອນແລກນີ້ແຫຼະ ໜຶ່ງ ສອງ ກະແຕ. ອັນນີ້ກະຈອນໂຕໜຶ່ງ ນີ້ໜູແດງ ຖືກຮອດກາງເວັນໜູແດງກະ. ອັນນີ້ໄດ້ສີ່ໂຕຖືກກັບນະ. ອັນນີ້ນົກຖືກຕັ້ງ ອັນນີ້ເບິ່ງຊິນັບເບິ່ງວ່າມີຈັກໂຕ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ນົກ 15 ໂຕ ແຕ່ໂຕນ້ອຍກວ່າມື້ເຊົ້ານີ້ນະ. ລວມໆກະຊິໄດ້ປະມານນີ້ລະ. ມື້ນີ້ກະພໍໄດ້ກິນ. ອັນນີ້ກະຊິອຸ່ນເຂົ້າເຢັນກິນມື້ນີ້ ບໍ່ໄດ້ມາເຂົ້ານະ. ຫຼັງຈາກທີ່ອຸ່ນເຂົ້າເຢັນໄປແລ້ວ ແລ້ວກະຊິມາຟັກແກງນົກໃສ່ຜັກນະ. ຜັກກະເຮົາກະຖືມາຫຼາຍຢູ່. ຂົນນົກປະ. ນົກແກງນະ ແກງໃສ່ຜັກ ປີ້ງກິນລະມື້ວານນີ້ກະ ວັນນີ້ຊິແກງໃສ່ຜັກກິນ. ນົກກະໄດ້ຈີ່ແລ້ວນະ ຫຼັງຈາກທີ່ລົກຫົນໄປກະ ອີກຈັກໜ້ອຍກະຊິໄດ້ປົງໄປຊອຍເຂົ້າ ຊິໄດ້ເຮັດກິນຕໍ່ອີກ. ເຂົ້າກະໄດ້ປົງແລ້ວນະ ສຸກແລ້ວເຂົ້າກະຊິມາເຈາະນົກຟັກແກງບາດນີ້. ຫອມບ່ອນນີ້ເນາະ. ເອີ. ຕີນມັນກະຖິ້ມນະ ເພາະວ່ານົກນີ້ນະ ຕີນມັນນະ ມັນຈັບຕັງ ມັນເຍາະໜຽວໆເດ້. ເຂ່ງກະເນາະ ເຂ່ງນ້ອຍ. ນົກກະນົກນ້ອຍ 15 ໂຕ ເລີ່ມມີແຕ່ໂຕນ້ອຍ. ເຄາະແທງແລ້ວບໍ່? ຫາກະຟັກໄປແລ້ວເຄິ່ງໜຶ່ງນະ ຍັງເຄິ່ງໜຶ່ງ ແບ່ງຟັກເທື່ອລະເຄິ່ງ ມີແມ່ນແບ່ງເຄິ່ງນະ. ອັນນີ້ກະຊິແກງນົກນະ ກະມີມະຍອດກາງແຂນນຳ. ມະມັນກະກິນໄດ້ ຍອດມັນກະກິນໄດ້ຄືດຽວ ກິນໄດ້ທັງມະທັງຍອດ. ພໍແລ້ວຊ່ຳນີ້ ພໍບໍ່? ເບຣກໄມ່ຢູ່. ເຜັດນະ. ປໍ ຄົກເຮົາກະຄົກແຕ່ງ ດັງຂະໜາດ ຢັນປ່າເລີຍ. ຕຳຢູ່ພີ້ນີ້ດັງປະມານກິໂລພຸ້ນແຫຼະ. ເຂົານຳມາເບິ່ງແຊວໆ ໃຊ່ໄໝ? ເອີ. ມີແຕ່ຄົນບູມ. ຕຳ. ເຂັ້ມແລ້ວ. ເຂັ້ມແນ່ນອນແນ່ນອນ. ເອີ ໃສ່ນ້ຳໜ້ອຍໆ ດຽວນີ້. ໂອ້ ວ່າໄມ່ໄດ້ກິນເດ້ດຽວນີ້ເດ້. ແກງນົກກະແກງໃສ່ຜັກ ສີມືບ່າວທົນ. ດຽວມາຊິມເບິ່ງ. ໂພດເຖິງແລ້ວກະໜ້າຈະສຸກແລ້ວ. ໄປ ບາດນີ້ເຮົາກະຊິໄດ້ໄປຫາກິນເຂົ້າ. ກິນໄປເລີຍ. ມາເລີຍ ເລີຍເນາະ ເລີຍກໍໄດ້ເລີຍ. ຂອງກິນກະໄດ້ພ້ອມແລ້ວນະ. ມາ ມາທຸກຄົນ ກິນເຂົ້າແລງນຳກັນ. ແກງນົກມື້ນີ້ນະ ແກງນົກໃສ່ຜັກ. ບິດແລ້ວພໍດີ. ລົດໄຖເຂົາເຈົ້າຍັງບອດນະ. ມານຳເພັດບໍ່ຕົ້ນນີ້ໄດ້ກິນແຕ່ນົກກັບໜູ. ຫຼັງຈາກທີ່ໄດ້ກິນເຂົ້າກິນນ້ຳອີ່ມແລ້ວກະຊິຫາຢູ່ຫານອນກ່ອນບາດນີ້. ແຕ່ສຳລັບຄລິບນີ້ກະຊິຂໍຖ່າຍໃຫ້ທຸກໆທ່ານເບິ່ງສ່ຳນີ້ນະ. ຂໍຂອບມົກຂອບໃຈຫຼາຍໆທີ່ຕິດຕາມ ແລະກະຮັບຊົມ. ດຽວພົບພໍ້ກັນໃໝ່ໃນຄລິບໜ້າ.